ໂອ້ ມານຳຫຼັງກັນທັນເນາະ. ຜູ້ມານຳຫຼັງມາທັນກະມາ ບໍ່ທັນກະແຊງນຳຫຼັງ. ກຳລັງມາ ກຳລັງທະຍອຍມາ. ເອົາ ຍາດໂຍມຜູ້ໃດມານຳຫຼັງ ກຳລັງຖືກະຕ່າ ຖືກະບຸງ ທາງໜ້າວັດ ມາທາງໜ້າສາລາເດີ ທາງໜ້າສາລາ ມາໃສ່ບາດ ຫຼືວ່າມາທາງອົງໃດກໍ ອົງໃດກໍໃສ່ເລີຍ ໃສ່ເລີຍ ຕຽມເຄື່ອງໃສ່ບາດ ມານຳຫຼັງ ເພາະວ່າເພິ່ນກຳລັງທະຍອຍມາ. ຕອນນີ້ພໍ່ແມ່ຄູບາອາຈານຢູ່ຕົ້ນແຖວ ເພິ່ນຊິຮອດສາລາແລ້ວ ມາຮອດຊ່ວງກາງໆ ກໍໃສ່ກໍໄດ້ ຜູ້ໃດຕຽມເຄື່ອງມາໃສ່ບາດ ຕັກບາດແລ້ວ. ເອົາພີ້ເດີ ເອົາກະຕ່າມາເດີ ພຸ້ນລະ ທາງໜ້ານີ້ ທາງໜ້າ ທາງຫຼັງນີ້ ເຕັມແລ້ວ. ຫຼັງຈາກຖອກຂະໜົມອອກແລ້ວ ມາຊ່ອຍກັນອີກເດີ ມາຫາເພິ່ນ ຍັງມີຄູບາອາຈານເພິ່ນຍັງເທບາດຫຼາຍຢູ່ເດ້ ເຄື່ອງໃສ່ບາດຍັງຫຼາຍຢູ່ ຫຼາຍຢູ່. ມາທາງພີ້ນີ້ ເດີ ມີຜູ້ໃດ ພໍ່ແມ່ຄູບາອາຈານຈັກຮູບ ໂຍມນະ ນາງເບິ່ງ ຍັງສູງໆຂຶ້ນ ເບິດແລ້ວໄດ໋. ປັດໄຈຢູ່ 500 ບາດ ມາແທກພໍ ສັດທາຂອງພະສາ ຍົກແມ່ນົກແມ່ນາງ ຜູ້ໃບສີ ໂມທະນາປັດໄຈຢູ່ 100,000 ກີບ ສັດທາຂອງທ້າວນ້ອຍເພິ່ນ ໂມທະນາປັດໄຈ 100,000 ກີບ ສັດທາຂອງອີ່ປ້າເອີຍ 100 ບາດ ສັດທາຂອງພະບາດ 100 ບາດ ສັດທາຂອງພະສາ ເອົາຢ່າງ ພໍ່ແມ່ຄູອາຈານທີ່ອອກຈາກບິນທະບາດ 69 ຮູບ ແມ່ນົກແມ່ ໝົດເນາະ. ໃສ່ບາດ ນາງສາຍຄຳເນາະ ເພິ່ນກໍມີປັດໄຈຢູ່ 200,000 ກີບເນາະ. ເອົາ ມາ ພີ່ນ້ອງ ພວກຂ້າພະເຈົ້າຂອງເຮົາ ຍິ້ມໜ່ອຍຄັບ. ຄົນຫຼາຍເນາະ ຈະຫຼາຍຕາ. ໄດ້ນອນແລ້ວ. ຄູ່ 69 ບໍ່? 69 ອົງບໍ່? 69 ບໍ່? ແມ່ນ ຈຳໄວ້ເດີມື້ອື່ນ. ແມ່ຄູ 69 ປີແລ້ວ ເອາະເສີຍເດ້. ລ້າງເບິ່ງ. ມີສັດທາຂອງນາງດວງເດືອນເນາະ ເພິ່ນກໍມີປັດໄຈຢູ່ 50,000 ກີບ. ມີສັດທາຂອງນາງບຸນຖາວອນ ຫຼືວ່າເຈ້ບຸນຖາວອນເນາະ ແລນ້ອຍ ຢູ່ໃນວົງເລັບ ເພິ່ນພ້ອມຄອບຄົວ 10,000 ບາດ. ອະນຸໂມທະນາເຂົ້າມາເດີພີ່ນ້ອງເດີ. ພີ່ນ້ອງບ້ານເຮົາຫຼາຍຫຼາຍ ຈັກມາເປັນສຳບັດໃດ ແຕ່ລະໜ່ວຍເນາະ ມື້ວານນີ້ໄດ້ມອບໃຫ້ໜ່ວຍທີ 1 ຫາໜ່ວຍທີ 20 ເອົາລົງມາວັດເຫັນແປດໜ່ວຍ ກາຍນັ້ນຈັກໄປທາງໃດເບິດ. ຕອນເຊົ້ານີ້ໜ່ວຍ 21 ຫາໜ່ວຍທີ 40 ຈັກລົງມາແລ້ວ ບໍ່ຮູ້ແນວໃດ ເຫັນວ່າໄປກ່ຽວເຂົ້າໄປແລ້ວບໍ່ຈັກເດ້. ເອົາ ກະຄັນຜູ້ໃດຍັງບໍ່ທັນເອົາລົງມາ ເອົາລົງມາເດີ ກັບເຂົ້າເດີ ກັບເຂົ້າໜ່ວຍ ສັດທາຂອງຍາພໍ່ ຍາພໍ່ຄຸນມີ ບ້ານແດນສະຫວັນ ລາວຫວຽດ ເອີຍ 300 ບາດ ສາທຸ. ບໍ່ຕ້ອງໃສ່ບ້ານເດີ ບໍ່ຕ້ອງໃສ່ບ້ານ. ໃບຫຍັງ? ໃບມໍລະນະ. ບ້ານ ບໍ່ແມ່ນ ພາສາລາວເຂົາເອີ້ນວ່າບ້ານ ພາສາອີສານບ້ານເຮົາກໍເອີ້ນວ່າບ້ານຄືກັນ. ໃບມໍລະນະ. ເອົາດອກໄມ້ ຫຼື ໃບຕອງກ້ວຍ ບໍ່ທັນໄດ້ເປີດເນາະ ບໍ່ຕ້ອງເອົາມາ ເປີດ ເພິ່ນຖວາຍ.